ຈັນເຊັນເຕີແລ້ວ. ຍັງນັ່ງຖ້າໝູ່ ຈັກໜ້ອຍໝູ່ມາ ຈັກໜ້ອຍໝູ່ມາແລ້ວເຮົາຈະຂຶ້ນໄປນຳກັນ. ເຮົາຈະມາເບິ່ງໜັງລຽມຊິງໃນຮອບ 3 ໂມງ. ນີ້ຄືການເຂົ້າໂຮງໜັງເທື່ອທຳອິດຂອງເຮົາ. ມີນາ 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 ມີນາ. ວູ້ ເຮົາຈະຂຶ້ນຊັ້ນສີ່. ອັນນີ້ຊັ້ນເທົ່າໃດລະ? ຊັ້ນສອງຕິ. ນີ້ ມີນາເບິ່ງໜັງເຂົ້າໂຮງເທື່ອທຳອິດ. ເຮົາລືມເອົາອັນນັ້ນມາອີກບາດໜຶ່ງ ເອົາອັນໜ່ວຍໜຶ່ງນະ ໃສ່ກະໂປງມາກັນເລີຍ. ຖາມກ່ອນແມ ຖາມຄວາມຮູ້ສຶກໄດ້ໄໝ ເປັນຈັ່ງໃດກັນ? ຕະຫຼົກ ຈໍໃຫຍ່ເບິ່ມເທິ່ມເລີຍ. ຕ້ອງມາເບິ່ງ ຄົບລົດ. ນີ້ເຮົາເບິ່ງໜັງແລ້ວແລ້ວ ດຽວເຮົາຊິລົງໄປສະຫຼຸບ. ງາມອີ່ຫຼີເດີ. ນີ້ ຕອນນີ້ເຮົາລົງແລ້ວ ລົງກັນໄປເຮືອນມີນາ ມີນາ ມີນາ. ຕອນນີ້ເຮົາກຳລັງຊິກັບເຮືອນແລ້ວ ຄ່ຳມືດຈືດກະຕ່າງ. ຊິບອກວ່າຈໍໃຫຍ່ເບິ່ມເທິ່ມເລີຍ ວ້າວ ເຮົາມີຫຍັງ ຈໍໃຫຍ່ ແລ້ວກະມ່ວນມັນ ໃຜບໍ່ມາຕ້ອງມາ. ໜັງ ເຮົາມາເບິ່ງໜັງອີລຽມຊິງເນາະ ຕອນທ້າຍນີ້ຟິນເວີ. ວ້າວ ເລີຍບໍ່ ບໍ່ທັນມາເບິ່ງກໍມາເບິ່ງເດີ້. ນີ້ຄືການເບິ່ງໜັງເທື່ອທຳອິດ ແລ້ວກະການເຂົ້າໂຮງໜັງ ອຸ້ຍ ການເຂົ້າໂຮງໜັງເທື່ອທຳອິດຂອງເຮົາກັບເລື່ອງວິນລຽມຊິງ. ຄວາມຮູ້ສຶກການເບິ່ງໜັງຄັ້ງທຳອິດເປັນປະທັບໃຈແຮງ ແລ້ວກໍເປັນເລື່ອງ ເຂົາເຈົ້າບອກວ່າເລື່ອງນີ້ເປັນໜັງ 100 ລ້ານ ໃຫ້ເຮົາກໍບໍ່ຄວນພາດ. ນີ້ຄືການເຂົ້າໂຮງໜັງຄັ້ງທຳອິດຂອງເຮົາທີ່ວຽງຈັນຊີເຊີ. ຂະນະນີ້ເວລາ 6 ໂມງແລ້ວ ດຽວພົບກັນໃໝ່ຄລິບໜ້າເນາະ ວ່າເຮົາຊິໄປກັນເລີຍ.